ສູນຝຶກອົບຮົມວິຊາສະເພາະຄົບວົງຈອນ ກອງບັນຊາການປ້ອງກັນເຄື່ອນທີ່ ກະຊວງປ້ອງກັນຄວາມສະຫງົບ ໄດ້ຈັດພິທີປິດຊຸດຮຽນນັກຮຽນວິຊາສະເພາະຊັ້ນຕົ້ນ ຮຸ່ນທີ 15 ໃນວັນທີ 23 ມັງກອນ 2026 ໂດຍການເປັນກຽດເຂົ້າຮ່ວມຂອງທ່ານ ພົນຈັດຕະວາ ພູນສະຫວັນ ພັນທະເສນາ ຫົວໜ້າກອງບັນຊາການປ້ອງກັນເຄື່ອນທີ່, ມີທ່ານພັນໂທ ຄຳໄພ ພົມມະລາ ຫົວໜ້າສູນຝຶກອົບຮົມວິຊາສະເພາະຄົບວົງຈອນ, ມີບັນດາຄະນະຫ້ອງ, ຄະນະສູນ, ຄະນະກອງພັນ, ກອງຮ້ອຍເອກະລາດ ແລະ ພະນັກງານຄູອາຈານ ຕະຫຼອດຮອດນັກຮຽນເຂົ້າຮ່ວມ. ທ່ານພັນໂທ ຄຳໄພ ພົມມະລາ ໄດ້ຂຶ້ນຜ່ານບົດສະຫຼຸບການເຄື່ອນໄຫວວຽກງານການນຳພາຊີ້ນຳຂອງສູນຝຶກອົບຮົມວິຊາສະເພາະຄົບວົງຈອນ ກອງບັນຊາການປ້ອງກັນເຄື່ອນທີ່ ສົກປີ 2025-2026 ຮຸ່ນທີ 15 ມີນັກຮຽນທັງໝົດ 252 ສະຫາຍ, ຍິງ 52 ສະຫາຍ. ໄດ້ກຳນົດເວລາການຮຽນການສອນຫຼັກສູດ 1 ປີ 365 ວັນ, 2555 ຊົ່ວໂມງ, ປະກອບມີສາມໝວດວິຊາຮຽນຄື ວິຊາເບື້ອງຕົ້ນຂອງກຳລັງປ້ອງກັນຄວາມສະຫງົບມີສອງວິຊາ, 6 ວັນ, 42 ຊົ່ວໂມງ. ໝວດວິຊາຄວາມຮູ້ທົ່ວໄປ ໜຶ່ງວິຊາ, 6 ວັນ, 42 ຊົ່ວໂມງ. ໝວດພື້ນຖານວິຊາສະເພາະມີຫ້າວິຊາ, 69 ວັນ, 483 ຊົ່ວໂມງ. ໝວດວິຊາສະເພາະຂະແໜງການມີ 10 ວິຊາ, 174 ວັນ, 1218 ຊົ່ວໂມງ. ຜ່ານການຈັດຕັ້ງປະຕິບັດ ຕີລາຄາຜົນການສຶກສາຄົ້ນຄວ້າຮ່ຳຮຽນສອບເສັງຈົບຊຸດຮຽນສາມວິຊາຄື ວິຊາການເມືອງ, ວິຊາກົດໝາຍ ແລະ ວິຊາສະເພາະລວມຂອງນັກຮຽນຮຸ່ນທີ 15 ສາມາດສະຫຼຸບໄດ້ຄື ນັກຮຽນທີ່ໄດ້ຄະແນນດີເລີດມີ 31 ສະຫາຍ, ຄະແນນດີຫຼາຍ 54 ສະຫາຍ, ຄະແນນດີ 140 ສະຫາຍ ແລະ ຄະແນນພໍໃຊ້ 27 ສະຫາຍ. ເຊິ່ງຜົນຂອງການສອບເສັງຈົບຊັ້ນນັກຮຽນຮຸ່ນທີ 15 ແມ່ນບັນລຸຄາດໝາຍ 100 ສ່ວນ 100. ພ້ອມດຽວກັນນີ້, ໃນພິທີໄດ້ມີການປະດັບຊັ້ນສິບໂທໃຫ້ນັກຮຽນທີ່ສຳເລັດການສຶກສາຄົ້ນຄວ້າຮ່ຳຮຽນທັງໝົດຈຳນວນ 252 ສະຫາຍ, ຍິງ 52 ສະຫາຍ. ໃຫ້ກຽດຂຶ້ນປະດັບຊັ້ນໂດຍທ່ານ ພົນຈັດຕະວາ ພູນສະຫວັນ ພັນທະເສນາ ຫົວໜ້າກອງບັນຊາການປ້ອງກັນເຄື່ອນທີ່, ພ້ອມທັງມອບໃບຍ້ອງຍໍຂັ້ນກົມໃຫຍ່ການເມືອງປ້ອງກັນຄວາມສະຫງົບຈຳນວນ 25 ສະຫາຍ, ໃບຊົມເຊີຍຂັ້ນກອງບັນຊາການປ້ອງກັນເຄື່ອນທີ່ຈຳນວນ 34 ສະຫາຍ. ໃຫ້ກຽດຂຶ້ນມອບໂດຍທ່ານພັນເອກ ໂພຄຳ ໄຊຍະປະເສີດ ຫົວໜ້າກົມກໍ່ສ້າງກຳລັງ ແລະ ທ່ານພັນໂທ ຄຳໄພ ພົມມະລາ ຫົວໜ້າສູນຝຶກອົບຮົມວິຊາສະເພາະຄົບວົງຈອນ. ຈາກນັ້ນໃນພິທີໄດ້ປະກາດຊັບຊ້ອນນັກຮຽນທີ່ສຳເລັດການສຶກສາໃຫ້ບັນດາກົມໃຫຍ່, ກົມກອງອ້ອມຂ້າງກະຊວງປ້ອງກັນຄວາມສະຫງົບ, ວິທະຍາຄານກອງບັນຊາການ ປກສ ແຂວງ ແລະ ມອບປະກາສະນີຍະບັດໃຫ້ກຽດຂຶ້ນມອບ ໂດຍທ່ານ ພົນຈັດຕະວາ ພູນສະຫວັນ ພັນທະເສນາ ຫົວໜ້າກອງບັນຊາການປ້ອງກັນເຄື່ອນທີ່. ໃນໂອກາດນີ້, ທ່ານ ພົນຈັດຕະວາ ພູນສະຫວັນ ພັນທະເສນາ ໄດ້ໃຫ້ກຽດໂອ້ລົມ ແລະ ເນັ້ນໜັກໃຫ້ບັນດາສະຫາຍທີ່ສຳເລັດການສຶກສາ ຕ້ອງໄດ້ສືບຕໍ່ຍຶດໝັ້ນຢ່າງໜຽວແໜ້ນທາງດ້ານແນວຄິດການເມືອງ, ຄຸນສົມບັດສິນທຳປະຕິວັດ, ທັດສະນະຫຼັກໝັ້ນຊົນຊັ້ນ, ມີສະຕິຕໍ່ການຈັດຕັ້ງ, ຮັກສາບົດບາດ ແລະ ຈັນຍາບັນຂອງກຳລັງປ້ອງກັນຄວາມສະຫງົບ ໃຫ້ສົມກັບວ່າເປັນຕຳຫຼວດທີ່ມາຈາກປະຊາຊົນ, ເພື່ອປະຊາຊົນ ແລະ ຮັບໃຊ້ປະຊາຊົນຢ່າງແທ້ຈິງ. ກຳແໜ້ນທາງດ້ານທິດສະດີ, ພຶດຕິກຳຕົວຈິງ, ຕັ້ງໜ້າຊອກຮູ້ຮ່ຳຮຽນນຳນາຍ ແລະ ພົນຕຳຫຼວດ, ເພື່ອນມິດສະຫາຍໃນກົມກອງຂອງຕົນ ທາງດ້ານຄວາມຮູ້ຄວາມສາມາດ, ທາງດ້ານວິຊາການ, ວິຊາສະເພາະ, ແລ້ວນຳໄປຈັດຕັ້ງຜັນຂະຫຍາຍເຂົ້າໃນການປະຕິບັດໜ້າທີ່ຕົວຈິງໃນກົມກອງໃຫ້ຖືກຕ້ອງ, ສອດຄ່ອງ ແລະ ມີຜົນສຳເລັດໜ້າທີ່ວຽກງານໃນຕໍ່ໜ້າ.